ບາຍດີທຸກໆທ່ານເນາະ, ມື້ນີ້ຂ້າພະເຈົ້າຈະມາແນະນຳຄລິບກ່ຽວກັບການສັ່ງຊື້ແພັກເກັດເນາະ. ຂັ້ນຕອນທຳອິດເຮົາເຂົ້າໄປທີ່ແອັບ BCA One ເນາະ ເພື່ອໂອນເງິນເຂົ້າບໍລິສັດເຮົາ. ເຂົ້າໄປເລີຍ ປຶບ. ໂອເຄ ເຂົ້າໄປທີ່ເມນູໂອນເງິນເນາະ. ໂອເຄ ຕົວນີ້ຈະເປັນການໃສ່ເລກບັນຊີເນາະ. ທ່ານໃດທີ່ຍັງບໍ່ທັນໄດ້ເຄີຍໂອນເງິນຊື້ບີພອຍບໍ ຫຼືວ່າຊື້ແພັກເກັດໄປທາງບໍລິສັດເນາະ, ຈະແມ່ນໃສ່ເລກບັນຊີຕາມທີ່ຂ້າພະເຈົ້າໄດ້ສົ່ງໃຫ້ເນາະ ຫຼືວ່າທ່ານໃດໄດ້ໂອນແລ້ວກະ ມັນຈະມີປະຫວັດການໂອນຕ່າງໆເດ້. ນີ້ຈະຄືປະຫວັດຂອງບໍລິສັດທີ່ເຮົາໂອນເງິນໄປເນາະ. ດຽວຂ້າພະເຈົ້າກົດເຂົ້າເລີຍ ປຶບ. ຂ້າພະເຈົ້າເອງຈະຊື້ແພັກເກັດ 250,000 ກີບເນາະ, ຈະຊື້ແພັກເກັດ 250,000 ກີບ. ໂອເຄ ດຽວເຮົາໃສ່ຈຳນວນເງິນຕໍ່ໄປເລີຍ. ຄຳອະທິບາຍເຮົາໃສ່ວ່າ ຊື້ແພັກເກັດ ແລ້ວໃຫ້ເຮົາໃສ່ລະຫັດເນາະ ຕາມດ້ວຍຊື່. ຢ່າລືມເດັດຂາດເນາະ ລະຫັດຕາມດ້ວຍຊື່. ຄັນເຮົາລືມໃນຂັ້ນຕອນນີ້ ທາງບໍລິສັດຈະບໍ່ອະນຸມັດໃຫ້ເຮົາ. ຕໍ່ໄປເລີຍ ໂອນເງິນໄດ້ເນາະ ປຶບ. ໂອເຄ ໂອເຄ ນີ້ຈະເປັນການໂອນເງິນສຳເລັດແລ້ວ ໃຫ້ເຮົາແຄປໜ້າຈໍໄວ້ເນາະ ປຶບ. ໂອເຄ ເມື່ອທຸກໆທ່ານໂອນສຳເລັດແລ້ວເນາະ ໃຫ້ເຂົ້າໄປທີ່ແອັບບີເພຂອງພວກເຮົາເນາະ, ເຂົ້າໄປທີ່ແອັບບີເພຂອງພວກເຮົາໄດ້ເລີຍ. ໂອເຄ ເມື່ອທຸກໆທ່ານເຂົ້າມາຮອດໜ້າແອັບຂອງບີເພຂອງພວກເຮົາເນາະ, ເຂົ້າມາເພື່ອຫຍັງ? ກໍຄືວ່າເພື່ອຈະຢືນຢັນການທີ່ເຮົາສັ່ງຊື້ແພັກເກັດເນາະ. ເຂົ້າໄປທີ່ບໍລິການເນາະ, ເຂົ້າໄປທີ່ບໍລິການ ແລ້ວກະເຂົ້າໄປທີ່ລາຍໄດ້ ເຂົ້າໄປທີ່ແພັກເກັດເນາະ ແພັກເກັດ. ໂອເຄ ສັ່ງຊື້ແພັກເກັດ. ເມື່ອທຸກໆທ່ານເຂົ້າມາຮອດໜ້ານີ້ ໃຫ້ເລືອກໄປທີ່ແພັກເກັດເນາະ. ຄືຂ້າພະເຈົ້າເລືອກ 250,000 ຂ້າພະເຈົ້າກໍຕິກໃສ່. ໂອເຄ ເລືອກທະນາຄານການຄ້າເນາະ. ຕົວນີ້ຫຼັກຖານການໂອນ ກໍຄືຕົວເຮົາແຄປໜ້າຈໍໄວ້ ປຶບ. ໂອເຄ ກົດສັ່ງຊື້ເລີຍ ປຶບ. ໂອເຄ ກຳລັງໂຫຼດຢູ່ເນາະ. ໂອເຄ ສັ່ງຊື້ແພັກເກັດສຳເລັດແລ້ວ, ກະລຸນາລໍຖ້າປະມານ 5 ຫາ 10 ນາທີເນາະ. ດຽວເຮົາລໍຖ້າແປັບ. ໂອເຄ ນີ້ຈະເປັນການຊື້ແພັກເກັດເນາະ. ແພັກເກັດແມ່ນຫຍັງ? ແພັກເກັດກໍຄື ໃຫ້ເຮົາເຂົ້າໃຈງ່າຍກໍຄືວ່າ ເຮົາເອົາເງິນໄປປະໄວ້ໃນບັນຊີຂອງເຮົາເນາະ ເພື່ອແອັກທີບໃຫ້ສະມາຊິກ, ກໍຄືວ່າເພື່ອແອັກທີບໃຫ້ສະມາຊິກທີ່ກຳລັງເຂົ້າມາໃຊ້ງານໃໝ່, ເຮົາກໍສາມາດເອົາເງິນແພັກເກັດເຮົານີ້ໄປແອັກທີບໄດ້. ແລ້ວກໍທ່ານຈະໄດ້ເປີເຊັນໃນພາກສ່ວນນີ້, ພາກສ່ວນການຂະຫຍາຍການຕະຫຼາດຕ່າງຫາກ. ໂອເຄ ດຽວເຮົາລໍຖ້າແປັບເນາະ, ເງິນຈະເຂົ້າໃນສອງແພັກເກັດເຮົານີ້. ຕອນນີ້ຍັງ 0 ກີບຢູ່. ໂອເຄ ເງິນໄດ້ເຂົ້າມາແລ້ວເນາະ ໃນສອງແພັກເກັດຂອງເຮົາ. ນີ້ກໍຄືເງິນແພັກເກັດ. ຄລິບນີ້ກໍຈະຈົບພຽງສ່ຳນີ້ເນາະ. ກ່ອນຈົບຈາກຄລິບນີ້ ຂ້າພະເຈົ້າອີກກໍກ່າວຄຳວ່າສະບາຍດີ.